ກັບມາອີກແລ້ວທຸກຄົນ ສຳລັບການຣີວິວຖ່າຍຮູບງານດອງຂອງທີມງານພວກເຮົາ. ຫຼັງຈາກທີ່ວ່າຫາຍໜ້າຫາຍຕາກັນໄປດົນ ແຕ່ຄາວຊ່ວງກ່ອນບຸນປີໃໝ່ພຸ້ນເນາະ, ມື້ນີ້ເຮົາກໍມາຖ່າຍຮູບຢູ່ທີ່ບ້ານວັດອຳມາດ ເມືອງຈຳປາສັກ ແຂວງຈຳປາສັກເນາະທຸກຄົນ. ເປັນວັນທີ 27 ເດືອນ 4 2025 ແຕ່ວ່າພວມມີເວລາໄດ້ອັບລົງເນາະທຸກຄົນ. ເຮົາ ແລະ ທີມງານກໍອອກຈາກປາກເຊຕັ້ງແຕ່ເຊົ້າໆເລີຍທຸກຄົນ. ກ່ອນອື່ນກໍມາຮັບໝູ່ກ່ອນ, ອັນນີ້ກໍຈະເປັນງານແລກຂອງເພິ່ນເນາະ, ເອົາເພິ່ນໄປນຳ. ເຕີມນ້ຳມັນລົດອີ່ຫຍັງລຽບຮ້ອຍ ແລ້ວກໍອອກເດີນທາງໄປປະມານ 40 ກິໂລນີ້ແຫຼະທຸກຄົນ. ຕັດພາບມາຕອນນີ້ກໍຄືຮອດເຮືອນເຈົ້າສາວແລ້ວທຸກຄົນ, ໄວປານຂີ້ຕົວະເລີຍ. ຈັດໄຟຈັດກ້ອງອີ່ຫຍັງລຽບຮ້ອຍແລ້ວ ເຮົາກໍຈະມາຖ່າຍຮູບໜ້າພາຂວັນ ຖ່າຍຮູບກັບເຈົ້າສາວເນາະ. ມື້ນີ້ໝູ່ເຮົາມານຳຄັ້ງແລກ ກໍເພື່ອວ່າໃຫ້ມາຖ່າຍຄລິບໃຫ້ເຮົາ ແລ້ວກໍຮຽນຮູ້ການຖ່າຍຮູບໄປນຳເນາະທຸກຄົນ. ເປັນວັນສຳຄັນຂອງເຈົ້າສາວມື້ນີ້ ບອກໄດ້ເລີຍວ່າເພິ່ນສວຍແຮງ. ເຮົາເອົາຄລິບລົງ ມີຫຼາຍຄົນຖາມວ່າເຈົ້າສາວຄືບໍ່ຍິ້ມ, ທີ່ຈິງເຈົ້າສາວເປັນຄົນບໍ່ມັກຍິ້ມເດີທຸກຄົນ, ແຕ່ຊິຍິ້ມຫຼືບໍ່ຍິ້ມກໍຍັງສວຍຄືເກົ່າ. ເບິ່ງຕິຫັ້ນທຸກຄົນ ໜ້າຮັກແຮງ. ເຈົ້າບ່າວນີ້ແມ່ນມາຈາກແຂວງເຊກອງເລີຍທຸກຄົນ, ມາໄກແຮງ. ກໍຄືວ່າຫັ້ນແຫຼະເນາະ, ສາຍແໜ້ນຢູ່ທາງພີ້ ຊິໄກສ່ຳໃດກໍມາຮອດ. ບ່າວສາວຄູ່ນີ້ນີ້ເໝາະສົມກັນແຮງເລີຍທຸກຄົນ, ໜ້າຮັກທັງຄູ່ເລີຍ. ທາງເຮົານີ້ກໍຈະຖ່າຍຮູບຄູ່ປະໄວ້ເລີຍເນາະທຸກຄົນ, ເພາະວ່າຖ້າເລີ່ມງານແລ້ວມາຖ່າຍຮູບຄູ່ນຳຫຼັງນີ້ຈະຍາກແດ່. ຫຼັງຈາກທີ່ວ່າຖ່າຍຮູບຄູ່ບ່າວສາວແລ້ວ ກໍຈະມາຖ່າຍເຈົ້າສາວກັບພໍ່ແມ່ແບບນີ້ເລີຍ. ຫຼັງຈາກນັ້ນເຮົາກໍຈະຕັດພາບມາຕອນທີ່ວ່າເພິ່ນຈະແຫ່ເຂີຍເນາະ. ທີມງານທັງເຈົ້າບ່າວນີ້ກໍຄືຫຼາຍແຮງ, ເບິ່ງຕາມນີ້ເລີຍທຸກຄົນ. ຖ່າຍຮູບລວມ ຮູບດ່ຽວ ຮູບກັບໝູ່ຄູ່ເພິ່ນແລ້ວ ກໍຈະແຫ່ເຂົ້າໄປແບບນີ້ເລີຍ, ຄຶກຄື້ນແຮງ. ແຕ່ວ່າອາກາດຢູ່ຈຳປາສັກນີ້ຮ້ອນໆທຸກຄົນ, ຍາມທ່ຽງນີ້ອາກາດ 36 37 ອົງສາພຸ້ນນະ. ອັນນີ້ວ່າເປັນຊ່ວງເຊົ້າ 8 9 ໂມງ ກໍຍັງເຫື່ອແຕກເຫື່ອແຕນເລີຍ. ຫຼັງຈາກນັ້ນແລ້ວເພິ່ນກໍຈະເຂົ້າພິທີສູ່ຂວັນຕາມຮີດຄອງປະເພນີຫັ້ນແຫຼະທຸກຄົນ. ທາງເຮົານີ້ກໍຖ່າຍຮູບວົນໄປ ແລະ ນີ້ກໍຈະເປັນບັນຍາກາດພາຍໃນງານຕອນສູ່ຂວັນເນາະ, ຄົນກໍຫຼາຍເຕີບຢູ່ ເພາະວ່າພີ່ນ້ອງເພິ່ນຫຼາຍແຮງ. ເພາະວ່າຢ່າງທີ່ເຮົາບອກຫັ້ນແຫຼະເນາະ, ພີ່ນ້ອງທາງຝ່າຍຊາຍເພິ່ນກໍມາຫຼາຍ. ຫຼັງຈາກນັ້ນເຮົາຈະຕັດພາບມາຕອນຖ່າຍຮູບເລີຍທຸກຄົນ. ອັນນີ້ກໍທີມງານຂອງເຮົາເນາະ, ກໍຈະເລີ່ມຈາກໃຫ້ພໍ່ແມ່ເຈົ້າບ່າວ ພໍ່ແມ່ເຈົ້າສາວເຂົ້າກ່ອນເນາະ, ຫຼັງຈາກນັ້ນກໍຈັ່ງໃຫ້ຍາດຕິພີ່ນ້ອງ ແລ້ວກໍໝູ່ຄູ່ຂອງບ່າວສາວເຂົ້ານຳຫຼັງເນາະ. ບອກໄດ້ເລີຍວ່າໝູ່ເຈົ້າສາວນີ້ມີແຕ່ຜູ້ເປັນຕາຮັກເລີຍທຸກຄົນ, ເບິ່ງຕິຫັ້ນ. ທາງເຮົານີ້ກໍຖ່າຍຮູບໄປນຳ ເຫື່ອແຕກໄປນຳ, ບໍ່ຮູ້ວ່າຊິຮ້ອນອີ່ຫຍັງຂະໜາດນີ້. ຫຼັງຈາກທີ່ວ່າເພິ່ນຜູກແຂນ ແລະ ສົມບັດສົມມາພໍ່ແມ່ປູ່ຍ່າແລ້ວ ແລ້ວກໍຈະຈຸຂຶ້ນຫ້ອງເນາະ. ທາງເຮົານີ້ກໍຂຶ້ນມາກ່ອນ ເພາະວ່າມາຈັດໄຟໄວ້ກ່ອນ. ຫ້ອງເຈົ້າບ່າວເຈົ້າສາວກໍຄືສວຍແຮງ. ຂຶ້ນມາແລ້ວ ແລ້ວເພິ່ນກໍຈະຖ່າຍຮູບກັບພໍ່ແມ່ ຖ່າຍຮູບກັບໝູ່ຄູ່ເນາະ ແລະ ຫຼັງຈາກນັ້ນກໍຖ່າຍຮູບຄູ່ໃຫ້ເຈົ້າບ່າວເຈົ້າສາວແລ້ວ ແລ້ວກໍລົງໄປຮັບແຂກຢູ່ລຸ່ມເນາະທຸກຄົນ. ຕັດພາບມາຕອນນີ້ກໍຄືເປັນເວລາ 11 ໂມງ, ທາງໝູ່ເຮົານີ້ຈັກໄປລັກຈອກເຈົ້າບ່າວມາແຕ່ໃສ. ຢູ່ໃນຊ່ວງນີ້ແຫຼະ 11 12 ໂມງນີ້ອາກາດໂຄດຮ້ອນເລີຍທຸກຄົນ. ທາງທີມງານເຮົານີ້ກໍສູ້ຊີວິດຂະໜາດນະ, ປ່ຽນກັນຖ່າຍເລີຍທຸກຄົນ. ໄປຄາວດຽວເຫື່ອອອກເຕັມເສື້ອເລີຍ. ຕອນນີ້ໄດ້ເວລາທີ່ວ່າຄູ່ບ່າວສາວ ແລ້ວກໍເຈົ້າພາບທັງສອງຝ່າຍອອກມາຢືນຢູ່ທາງດ້ານໜ້າເວທີເນາະ, ເພື່ອວ່າໃຫ້ແຂກພາຍໃນງານໄດ້ເຫັນສົມໜ້າສົມຕາຄູ່ບ່າວສາວ ແລ້ວກໍເຈົ້າພາບທັງສອງຝ່າຍ. ຢ່າງທີ່ເຮົາບອກຫັ້ນແຫຼະເນາະ, ເຈົ້າພາບເພິ່ນກໍຫຼາຍແຮງ. ຈັດທ່າໃຫ້ເພິ່ນແລ້ວ ແລະ ທາງເຮົາກໍຈະມາຖ່າຍຮູບເພື່ອເກັບໄວ້ເປັນທີ່ລະນຶກເນາະທຸກຄົນ. ຫຼັງຈາກນັ້ນແລ້ວ ຄູ່ບ່າວສາວກໍຈະມາຟ້ອນກ່ຽວກັນແບບນີ້ເລີຍ, ໜ້າຮັກແຮງ. ມື້ນີ້ອາດຖ່າຍຄລິບໄວ້ບໍ່ຫຼາຍ ແລ້ວກໍບໍ່ຈົບຕາມຂັ້ນຕອນ, ກໍຂອບໃຈທຸກຄົນທີ່ວ່າເຂົ້າເບິ່ງຫຼາຍໆເດີ. ໄວ້ມີງານໜ້າເຮົາຖ່າຍຄລິບແລ້ວ ເຮົາຈະອັບລົງໃຫ້ທຸກຄົນເບິ່ງ. ຂອບໃຈຫຼາຍໆເດີ. ໄປລະ, ບາຍບາຍ.